ຫ້ອງວ່າການນະຄອນຫຼວງວຽງຈັນ ມອບເງິນສົດ ແລະ ວັດຖຸ ສະໜັບສະໜູນໂຄງການເກັບຂີ້ເຫຍື້ອມື້ລະຖົງ ລວມມູນຄ່າທັງໝົດ 86 ລ້ານກີບ. ວັນທີ 7 ພຶດສະພາ 2026 ທີ່ຫ້ອງວ່າການນະຄອນຫຼວງວຽງຈັນ ໄດ້ຈັດພິທີມອບເງິນສົດ ແລະ ວັດຖຸ ຈາກຫ້ອງວ່າການນະຄອນຫຼວງວຽງຈັນ ແລະ ສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ສະໜັບສະໜູນໂຄງການໄວໜຸ່ມລາວ ທີ່ຈັດເກັບຂີ້ເຫຍື້ອມື້ລະຖົງຢູ່ນະຄອນຫຼວງວຽງຈັນ. ກ່າວມອບໂດຍທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ກ່າວຮັບໂດຍທ່ານນາງ ວຽງສະຫວັນ ວິລະວັງສອນ ປະທານໂຄງການໄທບ້ານພາເກັບ ແລະ ຜູ້ຕາງໜ້າໂຄງການເກັບຂີ້ເຫຍື້ອມື້ລະຖົງ. ເງິນສົດ ແລະ ວັດຖຸທີ່ນຳມາມອບໃນຄັ້ງນີ້ມີສອງພາກສ່ວນ, ລວມມູນຄ່າທັງໝົດ 100,110,000 ກີບ. ໃນນັ້ນ, ຂອງຫ້ອງວ່າການນະຄອນຫຼວງວຽງຈັນ ມີເງິນສົດ 50 ລ້ານກີບ ແລະ ວັດຖຸເສື້ອຍືດ 100 ຜືນ, ໝວກ 100 ໜ່ວຍ, ນ້ຳດື່ມຫົວເສືອ 100 ແພັກ, ລວມທັງໝົດ 86 ລ້ານກີບ ແລະ ຂອງສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ ມີເງິນສົດ 12 ລ້ານກີບ ແລະ ເຫຼັກຄີບຂີ້ເຫຍື້ອ ລວມທັງໝົດ 15 ລ້ານກີບ. ໂຄງການຈັດເກັບຂີ້ເຫຍື້ອມື້ລະຖົງຢູ່ນະຄອນຫຼວງວຽງຈັນ ເປັນໂຄງການໜຶ່ງທີ່ໄດ້ຈັດຕັ້ງປະຕິບັດຢູ່ຕົວເມືອງນະຄອນຫຼວງວຽງຈັນ ເພື່ອສ້າງຈິດສຳນຶກໃຫ້ສັງຄົມບໍ່ຖິ້ມຂີ້ເຫຍື້ອຊະຊາຍຕາມສະຖານທີ່ຕ່າງໆ, ທັງເປັນການຮ່ວມກັນຮັກສາສະພາບແວດລ້ອມ, ສ້າງຄວາມສະອາດຈົບງາມໃຫ້ຕົວເມືອງໃນສະຖານທີ່ຕ່າງໆ. ໂຄງການໄດ້ມີໄວໜຸ່ມລາວເຂົ້າຮ່ວມເປັນຈຳນວນຫຼາຍ ແລະ ການຈັດກິດຈະກຳໃນຜ່ານມາໄດ້ພ້ອມກັນເລາະເກັບຂີ້ເຫຍື້ອຕາມສະຖານທີ່ຕ່າງໆ ເພື່ອໃຫ້ສະອາດງາມຕາ ແລະ ຜ່ານການຈັດຕັ້ງປະຕິບັດ ໄດ້ຮັບການຍ້ອງຍໍຊົມເຊີຍຈາກອຳນາດການປົກຄອງນະຄອນຫຼວງວຽງຈັນທຸກຂັ້ນ ແລະ ສັງຄົມ. ດັ່ງນັ້ນ, ໂຄງການຈະໄດ້ສືບຕໍ່ຈັດຕັ້ງປະຕິບັດໄປເລື້ອຍໆ. ແຕ່ທີ່ສຳຄັນແມ່ນຮຽກຮ້ອງມາຍັງສັງຄົມ ຈົ່ງພ້ອມກັນຮັກສາອະນາໄມຕົວເມືອງນຳກັນ, ໂດຍພ້ອມກັນປະຕິບັດບໍ່ຖິ້ມຂີ້ເຫຍື້ອຊະຊາຍ ທີ່ຈະເປັນພາລະໃຫ້ຄົນອື່ນ ແລະ ໄປທຳລາຍສິ່ງແວດລ້ອມ ກໍຄືຄວາມຈົບງາມຂອງຕົວເມືອງ, ພ້ອມກັນປະຕິບັດນະໂຍບາຍ 6 ສ ຂອງນະຄອນຫຼວງວຽງຈັນ, ໂດຍສະເພາະ ສ ສະອາດ. ໂອກາດນີ້, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງໂຄງການ ແລະ ຊາວໜຸ່ມໄວໜຸ່ມລາວ ທີ່ເຂົ້າຮ່ວມໂຄງການດັ່ງກ່າວ, ພ້ອມກັນຈັດກິດຈະກຳດີໆແບບນີ້ ທີ່ຈະເປັນແບບຢ່າງອັນດີໃຫ້ສັງຄົມລາວ, ກໍຄືຊາວນະຄອນຫຼວງວຽງຈັນ, ລວມທັງນັກທ່ອງທ່ຽວຕ່າງປະເທດທີ່ມາທ່ອງທ່ຽວນະຄອນຫຼວງວຽງຈັນ ຈະໄດ້ພ້ອມກັນຈັດຕັ້ງປະຕິບັດ ປູກຈິດສຳນຶກໃຫ້ແກ່ຕົນເອງ, ພ້ອມທັງຮຽກຮ້ອງໃຫ້ໂຄງການສືບຕໍ່ຈັດຕັ້ງປະຕິບັດໄປເລື້ອຍໆ. ອົງການປົກຄອງນະຄອນຫຼວງວຽງຈັນທຸກຂັ້ນ ພ້ອມທີ່ຈະໃຫ້ການສະໜັບສະໜູນໂຄງການ ເພື່ອເຮັດໃຫ້ໂຄງການມີຜົນສຳເລັດເປັນກ້າວໆ.